ຈ້າທຸກຄົນ ມື້ນີ້ພາມາອັບເດດລາຄາເບ້ຍຜັກນະ ສວນຜັກ ບ່ອນທີ່ຄົນເອເຊຍມັກມາຊື້ຜັກລາວໆ ໄທໆ ເຮົາເອງເນາະ. ໄປເບິ່ງລາຄາກັນເນາະ. ບັນຍາກາດພາຍໃນກໍຈະປະມານນີ້ເນາະ. ມື້ນີ້ຄົນກໍຫຼາຍໆ ຂະໜາດບໍ່ແມ່ນວີກເອັນໄດ໋ນີ້ນະ. ເຮົາກໍຈະໄປເລາະເບິ່ງໝາກເຜັດ ໝາກເຂືອ ຜັກອີ່ຕູ່. ນີ້ ຢູ່ນີ້ກໍມີໜໍ່ໄມ້ຝຣັ່ງເນາະ ແນວສີມ່ວງ ແລ້ວກໍແນວສີຂຽວ. ໂອ້ ເຕົ້າໜຶ່ງເກືອບ 7 ດອນ 6 ດອນ 95 ໜໍ່ໄມ້ຝຣັ່ງ. ອັນນີ້ແບບສີມ່ວງ ອັນນີ້ກໍຈະແບບສີຂຽວ ໝາກສະຕໍເບີຣີ ໝາກລະແຊງ ໝາກເກຣບ ໝາກກຣາບ ກໍວ່າກັນໄປເນາະ ຫຼາຍອັນຫຼາຍແນວ. ໂນ່ນ ທ່ານພະຍາຊອກອັນໝາກເຜັດໝາກເຂືອ ດຽວຊິໄປຊອກໝາກອຶ ແລ້ວກະຜັກອີ່ຕູ່ ໂຫລະພາໄປປູກພໍໄດ້ແຍງ. ປີນີ້ເອົາໜ້ອຍໆ ແນວລະໜ້ອຍ ເອົາຫຼາຍແນວເອົາ. ຜັກເຄວ ກິນກັບລາບກໍໄດ້ ຂົ້ວກໍໄດ້ ໃບມ່ວງໃບຂຽວ ຊອກຜັກເຄວໄປປູກນຳເນາະ. ເບີຣີ ຫຼາຍອັນຫຼາຍແນວເນາະ. ເກຣບ ຕົ້ນລະ 15 ດອນ. ໝາກລະແຊງ. ປາດ ຄົນຫຼາຍໆ ຄົນຕໍ່ຄິວກັນຈ່າຍເງິນ. ເຮົາມາຊ່ວງປະມານ 11 ໂມງປາຍໄດ໋ນີ້. ອັນນີ້ໝາກເຂືອເປາະ ໝາກເຂືອລາຍ 2 ດອນ 99 ກໍຈະມີຢູ່ ແຕ້ໜຶ່ງກໍມີຢູ່ສີ່ຕົ້ນເນາະ. ເອົາອີກແຕ້ໜຶ່ງຄືເຫັນ 46 42 46. ພໍ້ຜັກອີ່ຕູ່ລະ ລາຄາເທົ່າໃດບຸລະ? ບໍ່ມີລາຄາຕິດ ມີລາຄາຕິດຢູ່ເທິງພຸ້ນ 4 ດອນ 95. ໂອ້ ມັນຄືມາແພງນັກໜາແທ້ ເບ້ຍຜັກປີນີ້. ໂອ້ ຫອມ. ເຂົາວ່າ 2 ດອນ 50. ບັດວ່າຈ່າຍເງິນພຸ້ນລະ ເຂົາຊິຮູ້ເນາະ ເຂົາບໍ່ຕິດລາຄາ. ນີ້ກໍໂຫລະພານີ້ ໃສ່ຂົ້ວຊີຟູດນີ້ກໍແຊບ ແຊບ ໃສ່ຫຍັງກໍແຊບ. ນີ້ກໍເຝີ. ຜົວຂ້ອຍເອົາໂຕນີ້ໄປ ເພິ່ນວ່າແມ່ນໂຫລະພາ. ຂ້ອຍຢ້ານເພິ່ນຫຼົງຢູ່ເດີ. ມາໄດ້ຍອດບັກຖົ່ວເນາະ 2 ດອນ 99. ໂອ້ ມີບັກຫຼາຍໆຕົ້ນໃນນີ້ ປູກກິນຍອດ ເອົາກິນກັບແຈ່ວ ກັບປ່ນ ກັບລາບກ້ອຍ ຊອຍແຊ. ເອົາຍອດໄປເຮັດຊຸບກໍໄດ້ນີ້ ແຊບເດີ ມັນຄືຫຍັງນີ້. ຍອດຖົ່ວ ອັນນີ້ກໍຜັກແພວ ເອົາໄປປູກ. ອັນນີ້ກໍກິນສົດໄດ້ ແພວສີມ່ວງ ສີຂຽວ ເອົາແນວລະເຕົ້າລະເຕົ້າໄປ 2 ດອນ 99. ຖ້າຊື້ເປັນແພັກກໍ 33 ດອນ ຊື້ເປັນຍົກແຕ້ໃຫຍ່ໆເລີຍ. ມາໂຊນດອກດາວເຮືອງງາມຫຼາຍ ມີຫຼາຍແບບຫຼາຍສີໃຫ້ເລືອກ ແນວນ້ອຍແນວໃຫຍ່. ໂຊນນີ້ຈະເປັນໂຊນດອກໄມ້ເນາະ ຫຼາຍ ແຕ່ວ່າຮ້ອນ ເຂົ້າມາໃນນີ້ຮ້ອນ ຫຼາຍແຮງ. ພວກໃບບົວບົກ ພວກບໍ່ມັກນ້ຳຫຼາຍ ເຕັມຢູ່ນີ້. ຫຼາຍໂພດ. ດອກດາວເຮືອງກໍຢູ່ເຕົ້າ 2 ດອນ 99 ຈະມີສີ່ຕົ້ນເນາະ ຫຼາຍສີໃຫ້ເລືອກ ງາມແທ້ງາມວ່າ ມີແນວນ້ອຍແນວໃຫຍ່. ໂອ້ ງາມຄັກ. ເອົາ ຮຽບຮ້ອຍ ໄດ້ຫຼາຍເຕີບ ໄດ້ເຄິ່ງສວນລະພີ່ນ້ອງ ເບິດປະມານ 52 ດອນ 56 ເຊັນພຸ້ນເດີ ເຫັນບໍ່ ໄດ້ຫຼາຍແນວ ປີນີ້ເອົາຫຼາຍແນວ. ອໍ ເລີດໆ ອ້າຍ ເທກແຄອ້າຍ. ໄປ ເຮົາຈະໄປເລາະອີກສວນໜຶ່ງເນາະ.